ຂໍ້ເສຍຂອງຄົນ introvert. ກໍໃນຄລິບວິດີໂອນີ້ເນາະ ດຽວເຮົາມາເວົ້າກ່ຽວກັບຂໍ້ເສຍຂອງຄົນ introvert ເຊິ່ງຂ້ອຍກໍເປັນຄົນ introvert ເນາະ ຕ້ອງ ຂ້ອຍບໍ່ຮູ້ວ່າຂ້ອຍຈະມາເວົ້າເລື່ອງນີ້ໄດ້ດີສ່ຳໃດເນາະ ແຕ່ຮູ້ສຶກວ່າມັນເປັນເລື່ອງໜຶ່ງທີ່ຂ້ອຍຢາກຈະມາເວົ້າເນາະ ຢາກມາແຊປະສົບການຂອງຕົວເອງເນາະ ເພາະວ່າເຮົາກໍມັກໃນໄລຟ໌ສະໄຕລ໌ຕົວນີ້ເນາະ ເຮົາຮູ້ສຶກວ່າການທີ່ເຮົາເປັນແບບນີ້ ເຮົາຮູ້ສຶກວ່າມັນໃຫ້ອີກຫຼາຍໆຢ່າງແກ່ເຮົາເນາະ ແຕ່ມັນກໍມີຂໍ້ເສຍບາງຢ່າງເນາະ ທີ່ເຮົາຢາກຈະມາເວົ້າ ຢາກມາແຊກັບທຸກໆຄົນ. ຂ້ອຍເຊື່ອວ່າບາງຄົນກໍມັກຢູ່ຜູ້ດຽວເນາະ ບໍ່ວ່າເຈົ້າຈະຢູ່ໃນກຸ່ມຄົນທີ່ introvert ຫຼືວ່າ extrovert ກໍຕາມເນາະ ແຕ່ໃນຊ່ວງເວລາໃດໜຶ່ງນະ ເຮົາກໍຕ້ອງການເວລາທີ່ເປັນສ່ວນໂຕຫຼາຍເນາະ. ດັ່ງນັ້ນເນາະ ເຮົາກໍເລີຍຢາກທີ່ຈະມາແຊປະສົບການຕົວນີ້ເນາະ ວ່າຄົນທີ່ເປັນ introvert ເດ ມັນມີຂໍ້ເສຍບາງຢ່າງເນາະ ທີ່ມັນซ่ອນຢູ່ເນາະ ແລະກໍເປັນຂໍ້ເສຍໜຶ່ງທີ່ເລັກໆນ້ອຍໆ ຄ້າຍໆຄືເຫື່ອເນາະ ທີ່ເຂົາເຈາະຮູຢູ່ທາງລຸ່ມເນາະ ມັນອາດຈະເປັນຮູນ້ອຍໆເນາະ ແຕ່ມື້ໃດທີ່ມັນແລ່ນຜ່ານສາຍນ້ຳທ້ອງທະເລຕົວນັ້ນເນາະ ເຫື່ອຕົວນັ້ນເນາະ ມັນຈະຄອຍດູດນ້ຳເຂົ້າ ແລະເຮັດໃຫ້ເຫື່ອຕົວນັ້ນຈົມລົງເນາະ ໃນທັນທີເນາະ. ດັ່ງນັ້ນເນາະ ກ່ອນຈະເຂົ້າເນື້ອຫາເນາະ ຝາກທຸກຄົນເນາະ ຊ່ວຍກົດຕິດຕາມເນາະ ຊ່ອງ TAR ເນາະ Podcast ກໍເຮົາຈະເອົາຫຼາຍໆເລື່ອງ ຫຼາຍໆປະເດັນເນາະ ທີ່ເຮົາໄດ້ຮຽນຮູ້ມາ ແລ້ວກໍມາເວົ້າເນາະ. ຮູ້ສຶກວ່າໃນປັດຈຸບັນນີ້ເນາະ ມັນກໍມີຫຼາຍໆເລື່ອງທີ່ຫຼາຍໆຄົນພໍ້ເນາະ ແຕ່ລະເລື່ອງກໍມີສິ່ງທີ່ໜ້າສົນໃຈທີ່ແຕກຕ່າງກັນອອກໄປເນາະ ແລ້ວກໍເຮົາຮູ້ສຶກວ່າມັນກໍຍັງມີຫຼາຍໆເລື່ອງທີ່ເຮົາຄວນທີ່ຈະເອົາ ແລ້ວກໍມາສົນທະນາກັນໃນໝູ່ກຸ່ມສົນທະນາເນາະ ເພາະວ່າຮູ້ສຶກວ່າເລື່ອງແບບນີ້ມັນສຳຄັນຫຼາຍເນາະ ໃນການທີ່ເຮົາຈະກ້າທີ່ຈະຍອມຮັບໃນການປ່ຽນແປງເນາະ ຂອງໂລກແຫ່ງຄວາມເປັນຈິງເນາະ ເພາະວ່າໂລກໃນປັດຈຸບັນນີ້ເນາະ ມີການປ່ຽນແປງຫຼາຍເນາະ ທຸກໆຢ່າງຕ້ອງອາໄສເນາະ ຄວາມເຈັບປວດເນາະ ເພື່ອທີ່ຈະໄດ້ຮັບການປ່ຽນແປງເນາະ. ໂລກທີ່ເຕັມໄປດ້ວຍສິ່ງທີ່ດີເນາະ ແຕ່ມັນກໍຍັງມີອີກຄົນໜຶ່ງທີ່ຄິດວ່າໂລກນີ້ມັນສາມາດທີ່ຈະດີກວ່ານີ້ໄດ້. ດັ່ງນັ້ນເນາະ ມັນຈະມີກຸ່ມຄົນທີ່ມີຄວາມສາມາດມາກພໍທີ່ຈະເຕີມເຕັມໃນຊ່ອງວ່າງຕົວນີ້. ດັ່ງນັ້ນມັນກໍໃຫ້ເກີດມີການປ່ຽນແປງເນາະ. ເຮົາກໍເລີຍຮູ້ສຶກວ່ານັ້ນເຮົາກໍເຫັນສ່ວນນີ້ ເຮົາກໍຢາກທີ່ຈະມາເວົ້າມາແຊນຳກັນເນາະ. ກໍດຽວເລົ່າສັ້ນໆວ່າເນາະ ຄົນ introvert ເນາະ ເປັນຄົນໜຶ່ງທີ່ເຂົາມັກຄວາມເປັນສ່ວນຕົວສູງເນາະ ແຕ່ຂ້ອຍຮູ້ສຶກວ່າ ບໍ່ວ່າຈະເປັນ introvert ຫຼືວ່າ extrovert ເນາະ ມັນຈະມີຄວາມເປັນສ່ວນຕົວໂດຍປົກກະຕິມັນແລ້ວເນາະ. ແຕ່ຈຸດເດັ່ນຫຼັກໆ ນັ້ນກໍຄືເຂົາຈະແບ່ງຄວາມຊັດເຈນເນາະ ຄົນ introvert ກໍຄືເວລາໃນການເຂົ້າຫາສັງຄົມກັບຄົນ extrovert ເນາະ ມັນຈະມີຄວາມແຕກຕ່າງກັນເນາະ. ຄົນ extrovert ຄ່ອນຂ້າງທີ່ຈະເຂົ້າຫາສັງຄົມໄດ້ງ່າຍ ແລະ introvert ຄ່ອນຂ້າງທີ່ຈະເລືອກສັງຄົມ ແລະກະຢູ່ໃນສັງຄົມທີ່ຕົວເອງຕ້ອງການ ແລະກະເວລາໃນການເຂົ້າຫາສັງຄົມກໍມີຈຳກັດເທົ່າທີ່ຕົວເອງຮັບໄດ້ໃນຊ່ວງເວລານັ້ນເນາະ ແລະເປົ້າໝາຍທີ່ຕົວເອງຕ້ອງການທີ່ຈະເຂົ້າຫາສັງຄົມເພື່ອຫຍັງເນາະ. ຄົນ introvert ນີ້ຄ່ອນຂ້າງທີ່ຈະເນັ້ນລາຍລະອຽດເລັກນ້ອຍເນາະ. ແຕ່ເມື່ອຮູ້ວ່າຄົນ introvert ນີ້ ເຂົາເນັ້ນລາຍລະອຽດເລັກນ້ອຍເນາະ ແຕ່ໃນການທີ່ເຮົາຈະຢູ່ຜູ້ດຽວລຳພັງ ໃນການທີ່ເຮົາຈະໃຊ້ເວລາໃນການຢູ່ຜູ້ດຽວລຳພັງຫຼາຍກວ່າທີ່ເຮົາຢູ່ກັບໝູ່ກຸ່ມສົນທະນານີ້ ມັນມີຂໍ້ເສຍຫຼາຍໆຢ່າງທີ່ມັນເກີດຂຶ້ນເນາະ. ໜຶ່ງ ກໍປົກກະຕິເນາະ ສິ່ງທີ່ເຮົາຮູ້ວ່າການຢູ່ຜູ້ດຽວ ການຢູ່ລຳພັງ ການອາໄສເພິ່ງພາໂດຍໂຕທີ່ເຮົາເອງຫຼາຍໆຂຶ້ນ ມັນມີຂໍ້ເສຍຫຼາຍໆດ້ານທີ່ມັນຈະເກີດຂຶ້ນເນາະ. ສິ່ງທີ່ເຮົາຮຽນຮູ້ຈາກນັ້ນມັນຖືກຕ້ອງແລ້ວຫຼືບໍ່? ມັນມີຄຳຖາມເກີດຂຶ້ນ ທັງໆທີ່ຄຳຖາມຕົວນີ້ເຮົາສາມາດທີ່ຈະແຊໃນກຸ່ມໝູ່ຂອງເຮົາໄດ້ ແຕ່ວ່າຄົນ introvert ເຂົາເລືອກທີ່ຈະຕັ້ງຄຳຖາມຕົວນີ້ ແລ້ວກໍຫາຄຳຕອບມາໃຫ້ພໍ້ເນາະ ເຊິ່ງມັນອາດຈະໃຊ້ເວລາຕົວນີ້ຄ່ອນຂ້າງຫຼາຍພໍສົມຄວນເນາະ. ດັ່ງນັ້ນມັນກໍຈະເກີດໃຫ້ມີຂໍ້ເສຍສ່ວນນີ້ຫຼາຍພໍສົມຄວນເນາະ ແຕ່ເຮົາກໍສາມາດທີ່ຈະແກ້ໄຂໄດ້ຫຼາຍເນາະ. ນັ້ນຄືການໄປຫາຂໍ້ມູນໃຫ້ມັນຫຼາຍໆຂຶ້ນ ເຊິ່ງມັນອາດຈະໃຊ້ເວລາ ຫຼືເຮົາອາດຈະໄປຫາຂໍ້ມູນດ້ວຍຕົວເອງ ຫຼືວ່າໄປຫາຂໍ້ມູນຈາກຄົນອື່ນເນາະ ເຊິ່ງ introvert ກໍຄ່ອນຂ້າງກໍເຮັດໄດ້ຄືກັນເນາະ ພຽງແຕ່ເຂົາຈະເຂົ້າສະເພາະເລື່ອງເທົ່ານັ້ນເນາະ. ສົມມຸດວ່າເຂົາຕ້ອງການບັນຫາກ່ຽວກັບການຄວບຄຸມອາລົມຕົວເອງ ເຂົາກໍຈະເຂົ້າກ່ຽວກັບບັນຫານີ້ໂດຍຕົງເນາະ. ຫຼັງຈາກທີ່ເຂົາໄດ້ຂໍ້ຂ້ອງໃຈກ່ຽວກັບບັນຫາຕົວນີ້ໂດຍຕົງແລ້ວ ເຂົາກໍຈະຢຸດເນາະ ການສົນທະນາເນາະ ເຂົາຈະບໍ່ໄປແບບກະເຈິງກະເຈິດນອກເໜືອຈາກເປົ້າໝາຍນັ້ນເນາະ. ແລະກະຂໍ້ເສຍໜຶ່ງທີ່ຂ້ອຍຢາກຈະແຊຫຼັກໆເນາະ ສິ່ງທີ່ຂ້ອຍພໍ້ເນາະ ກັບການຢູ່ຜູ້ດຽວເນາະ ນັ້ນກໍຄືເນາະ ການທີ່ເຮົາຂາດເປົ້າໝາຍກັບລະບົບໃນການເຮັດສິ່ງໃດກໍຕາມເນາະ ມັນຄືຕົວໜຶ່ງທີ່ອັນຕະລາຍທີ່ສຸດເລີຍ. ມັນເປັນຕົວໜຶ່ງທີ່ແບບ ຂ້ອຍຢາກຈະມາເວົ້າທຸກຄົນ ການທີ່ເຮົາບໍ່ມີລະບົບເນາະ ການທີ່ເຮົາຂາດເປົ້າໝາຍເນາະ ມັນເປັນຕົວໜຶ່ງທີ່ຂ້ອຍຄິດວ່າ ຖ້າມື້ໃດທີ່ເຮົາກ້າວຂ້າມຊ່ວງເວລາໜຶ່ງ ແລ້ວເຮົາມາຍ້ອນກັບເບິ່ງເວລາທີ່ເຮົາເຄີຍເປັນໃນອະດີດນັ້ນ ເຮົາຮູ້ສຶກວ່າເຮົາຄວນທີ່ຈະເຮັດມັນໄດ້ກວ່ານັ້ນ ເຮັດສິ່ງນັ້ນໄດ້ກວ່ານັ້ນ. ອັນນີ້ຄືສິ່ງທີ່ຢາກໃຫ້ທຸກຄົນຄຳນຶງເຖິງເນາະ. ລະບົບມັນເປັນຕົວໜຶ່ງເນາະ ທີ່ເຮົາເວົ້າແລ້ວບາງຄົນກໍອາດຈະຄິດວ່າ ມັນເປັນຕົວໜຶ່ງທີ່ຄ່ອນຂ້າງທີ່ຈະຊັບຊ້ອນ, ເວົ້າແລ້ວຮູ້ສຶກວ່າ ມັນເຈັບຫົວ, ເວົ້າແລ້ວຮູ້ສຶກວ່າ ຊີວິດເຮົາ ເຮົາບໍ່ຄວນທີ່ຈິງຈັງອັນນີ້ຫຼາຍເກີນໄປ, ມັນເຮັດໃຫ້ເຮົາແບບເຖົ້າໄວ ຄິດຫຼາຍເກີນໄປເນາະ. ຂ້ອຍຄິດວ່າ ລະບົບມັນເປັນຕົວໜຶ່ງງ່າຍໆເນາະ, ມັນບໍ່ໄດ້ເປັນອີ່ຫຍັງທີ່ຊັບຊ້ອນເນາະ. ດຽວຈະຍົກຕົວຢ່າງໃຫ້ເບິ່ງ. ໃນມື້ໜຶ່ງເຮົາເຮັດຫຍັງເນາະ? ກໍເຮັດວຽກໜຶ່ງ ເຮັດວຽກເຮົາຈະລວມເນາະ ວ່າຈະເປັນການຮຽນຮູ້ ເຮັດວຽກ ກໍເອີ້ນວ່າເຮັດວຽກ ຄືໜຶ່ງເຮັດວຽກ ສອງກິນ ສາມນອນ ສີ່ພັກຜ່ອນ ກໍປະມານນີ້ ມີສີ່ຢ່າງເນາະ. ແລ້ວກະອັນນີ້ເຮົາເອີ້ນວ່າລະບົບ ສີ່ຢ່າງນີ້ເອີ້ນວ່າລະບົບ ເຮັດວຽກ ກິນ ນອນ ພັກຜ່ອນ ອັນນີ້ເອີ້ນວ່າລະບົບ. ເຮົາເຮັດແບບນີ້ວົງຈອນທຸກໆມື້ ທຸກໆມື້ເນາະ ເຮັດວຽກ ຫຼັງຈາກຕື່ນຂຶ້ນມາເພື່ອທີ່ຈະຕຽມລ້າງໜ້າລ້າງຕາ ກິນອາຫານຮຽບຮ້ອຍ ແລ້ວໄປເຮັດວຽກ ຫຼັງຈາກເຮັດວຽກແລ້ວພັກຜ່ອນ ແລ້ວກະວົນລູບໄປແບບນີ້ໄປເລື້ອຍໆເນາະ. ເຊິ່ງອັນນີ້ເອີ້ນວ່າລະບົບ ລະບົບຂອງການໃຊ້ຊີວິດຂອງຄົນເຮົາເນາະ. ບໍ່ວ່າເຮົາຈະຢູ່ໃນຖານະໃດກໍຕາມເນາະ ອັນນີ້ເປັນຕົວໜຶ່ງທີ່ມັນຊັດເຈນຢູ່ແລ້ວເນາະ. ບໍ່ວ່າເຮົາຈະຢູ່ໃນຖານະທີ່ເຮົາມີຊັບສິນ ມີຄວາມມັ່ງຄັ່ງທີ່ເຮົາບໍ່ຕ້ອງເຮັດວຽກກໍຕາມເນາະ ຢ່າງໜ້ອຍ ຄຳວ່າວຽກເນາະ ທີ່ເຮົາຕີຄວາມໝາຍເນາະ ພຽງແຕ່ເຮົາເປີດໜັງສືອ່ານ ອັນນີ້ຂ້ອຍຄິດວ່າມັນເປັນວຽກໃນການທີ່ເຮົາຈະພັດທະນາຕົວເອງ ວ່າຈະເປັນການໄປລົມໝູ່ ຫຼືວ່າໄປອອກກຳລັງກາຍຕ່າງໆ ຂ້ອຍກໍຄິດວ່າການເຮັດວຽກເນາະ. ດັ່ງນັ້ນເນາະ ເຮົາຮູ້ສຶກວ່າ ລະບົບມັນກໍບໍ່ໄດ້ເປັນຕົວໜຶ່ງທີ່ມັນຊັບຊ້ອນເນາະ ມັນເປັນຕົວໜຶ່ງທີ່ແບບງ່າຍໆ ສະບາຍໆເນາະ ພຽງແຕ່ເຮົາເອງເປີດຄວາມຄິດ ຫຼືວ່າເຮົາຄິດໃນມຸມມອງຂອງເຮົາທີ່ມັນຊັບຊ້ອນຫຼາຍກວ່າທີ່ຄວາມເປັນຈິງມັນອາດຈະເປັນເນາະ. ເຊິ່ງບາງລະບົບມັນອາດຈະຊັບຊ້ອນ ກໍແມ່ນເນາະ ກໍທີ່ຈິງມັນກໍແມ່ນເນາະ ແຕ່ວ່າລະບົບທີ່ມັນຊັບຊ້ອນເນາະ ມັນກໍ ຄຳວ່າຊັບຊ້ອນ ກໍຄິດວ່າມັນໜ້າຈະຢູ່ໃນການທີ່ເຮົາເຂົ້າໃຈສິ່ງນັ້ນໄດ້ດີສ່ຳໃດ. ຖ້າເຮົາບໍ່ເຂົ້າໃຈເນາະ ກໍຄິດວ່າຕໍ່ໃຫ້ລະບົບນັ້ນງ່າຍເນາະ ເຮົາກໍຈະຄິດວ່າ ມັນຊັບຊ້ອນເນາະ. ອັນນີ້ຂ້ອຍຄິດວ່າມັນໜ້າຈະເກີດໃນຄວາມທີ່ເຮົາບໍ່ເຂົ້າໃຈເນາະ ຫຼາຍກວ່າເນາະ. ໜຶ່ງກໍຄືລະບົບເນາະ ສອງກໍຄືເປົ້າໝາຍເນາະ. ກໍຄືວ່າເນາະ ເປົ້າໝາຍເນາະ ມັນເປັນຕົວໜຶ່ງທີ່ເຮັດໃຫ້ເຮົາຢູ່ໄດ້ ແລະ ມີຊີວິດໄດ້ທຸກວັນນີ້ເນາະ. ມະນຸດເຮົາເນາະ ມະນຸດເຮົາມີເປົ້າໝາຍເນາະ ມະນຸດເຮົາມີຄວາມຊັດເຈນຂອງຕົວເອງສູງເນາະ ມະນຸດເຮົາມີເປົ້າໝາຍທີ່ຊັດເຈນ ແລະກະສິ່ງນີ້ແຫຼະ ມັນເຮັດໃຫ້ເຮົາແບບມີພະລັງບວກ ມີຄວາມຄິດທີ່ແບບເໜືອສັດອື່ນໃດ ມະນຸດເຮົາສາມາດທີ່ຈະວິວັດທະນາການ ຍ້ອນວ່າເຮົາມີເປົ້າໝາຍທີ່ຊັດເຈນ ແລ້ວກໍເພີ່ມສິ່ງຫຼາຍໆຢ່າງເຂົ້າມາໃນຊີວິດ ພະລັງບວກ ຄວາມຄິດ ການພັດທະນາຕົວເອງຫຼາຍໆຢ່າງເນາະ. ດັ່ງນັ້ນເນາະ ການທີ່ເຮົາມີເປົ້າໝາຍເນາະ ຍົກຢ່າງເປົ້າໝາຍເລັກໆນ້ອຍໆເນາະ ເພາະຢາກໃຫ້ທຸກຄົນເຫັນພາບເນາະ. ຂ້ອຍມີນັດເນາະ ສອງມື້ ສົມມຸດວ່າມື້ນີ້ວັນຈັນເນາະ ມື້ວັນພະຫັດເນາະ ຂ້ອຍມີນັດຕອນ 10 ໂມງເນາະ ກັບຄອບຄົວເນາະ ຕ້ອງພາຄອບຄົວໄປກິນເຂົ້າ. ອັນນີ້ຄືເປົ້າໝາຍຂອງເຮົາ. ເອົາຊ່ວງຕອນແລງຊະ ໃຫ້ມັນໄດ້ບັນຍາກາດໜ້ອຍໜຶ່ງເນາະ. ເອົາຊ່ວງຕອນແລງປະມານຈັກ 8 ໂມງເນາະ ເຮົາຢາກພາຄອບຄົວໄປກິນເຂົ້າເນາະ ໄປນັ່ງລົມກັນເນາະ ແລ້ວກະເຫັນໜ້າຄອບຄົວຫຼາຍໆຄົນເນາະ. ອັນນີ້ຄືເປົ້າໝາຍຂອງເຮົາເນາະ. ແຕ່ຖ້າມື້ໃດທີ່ ແລະ ກໍເຊື່ອວ່າຖ້າເມື່ອເຮົາມີເປົ້າໝາຍທີ່ຮຽບຮ້ອຍແລ້ວ, ສິ່ງໜຶ່ງທີ່ເຮົາຈະເຮັດນັ້ນກໍຄື ຢ້ຳເຕືອນຕົວເອງເນາະ, ກໍຄືເຮົາມີແຜນຊັດເຈນແລ້ວ ເຮົາຈະຢ້ຳເຕືອນຕົວເອງວ່າ ໃນມື້ວັນພະຫັດເນາະ ຕອນ 8 ໂມງເນາະ ເຮົາຕ້ອງພາຄອບຄົວໄປກິນເຂົ້າເນາະ. ດັ່ງນັ້ນເຮົາຈະຈັດການຫຼາຍໆຢ່າງເນາະ ໃຫ້ມັນແລ້ວໃນມື້ວັນພະຫັດກ່ອນ ອາດຈະ 6 ໂມງ ຫຼື ໄວກວ່ານັ້ນຍິ່ງດີເນາະ ເພື່ອວ່າເຮົາຈະມີເວລາກຽມພ້ອມໃນຊ່ວງ 8 ໂມງທີ່ເຮົາໄດ້ວາງແຜນ ມີເປົ້າໝາຍຮຽບຮ້ອຍກັບຄອບຄົວ ກັບການສັງສັນກັບຄອບຄົວເນາະ. ເມື່ອເຮົາມີເປົ້າໝາຍຊັດເຈນເນາະ ກໍເຊື່ອວ່າຄຳວ່າວອກແວກມັນຈະບໍ່ເກີດຂຶ້ນ ນອກຈາກຈະມີເລື່ອງ ຫຼືວ່າເຫດການອື່ນທີ່ມັນຕ້ອງ ແລະ ມີຄວາມຈຳເປັນຕ້ອງມີການປ່ຽນແປງເນາະ. ເຊິ່ງກໍເຊື່ອວ່າຖ້າມີເປົ້າໝາຍໃນແບບນີ້ເນາະ ມັນຊັດເຈນແລ້ວວ່າ ເຮີ້ຍ ຂ້ອຍຮູ້ສຶກວ່າທຸກຄົນຕ້ອງເຮັດເປົ້າໝາຍໄດ້ເນາະ. ພຽງແຕ່ລະເປົ້າໝາຍຂອງເຮົານີ້ມັນຈະແບ່ງໃນຊ່ວງໃດເນາະ. ຖ້າເປັນເລື່ອງແບບສັ້ນໆ ຂ້ອຍຄິດວ່າມັນກໍແບບ ມັນເປັນແບບສະບາຍໆຢູ່ແລ້ວ. ເພາະວ່າເປົ້າໝາຍນະ ມັນຈະມີຊ່ວງໄລຍະສັ້ນ, ຊ່ວງໄລຍະຍາວ, ຊ່ວງໄລຍະສັ້ນ, ຊ່ວງໄລຍະກາງ ແລະ ຊ່ວງໄລຍະຍາວເນາະ. ແລະ ຊ່ວງໄລຍະສັ້ນນີ້ ຂ້ອຍຄິດວ່າມັນມີຫຼາຍໆເປົ້າໝາຍເນາະ ຢາກໃຫ້ເຮົາເຮັດ. ຢ່າງເຊັ່ນ ເຮົາອາດຈະຢາກຕື່ນແຕ່ເຊົ້າ, ຢ່າງເຊັ່ນ ເຮົາອາດຈະອ່ານໜັງສື, ຢ່າງເຊັ່ນ ເຮົາຢາກເຮັດພອດແຄສແບບນີ້ ຫຼືວ່າຢ່າງເຊັ່ນ ຂ້ອຍຈະຕ້ອງແບບອອກກຳລັງກາຍແບບນີ້ ຫຼືວ່າເຮັດແບບໃດກໍຕາມເນາະ, ເປົ້າໝາຍໄລຍະສັ້ນ ອັນນີ້ທີ່ມັນມີເປົ້າໝາຍຫຼາຍໆຢ່າງເນາະ. ແຕ່ມັນກໍມີເປົ້າໝາຍໄລຍະສັ້ນໃນເສັ້ນທາງໄລຍະຍາວ, ໃນເສັ້ນທາງໄລຍະກາງ ມັນມີຄືກັນ. ຫຼືວ່າຢ່າງເຊັ່ນ ໃນຊ່ວງອາຍຸ ຂ້ອຍອາຍຸ 26 ປີເນາະ, ເພິ່ນວ່າຂ້ອຍອາຍຸ 30 ປີນີ້ ຂ້ອຍຢາກເຮັດຫຍັງເນາະ. ຢ່າງໜຶ່ງ ຂ້ອຍຢາກຕ້ອງການທີ່ຈະມີສິນຊັບ, ມີເງິນມີທອງທີ່ມີຄວາມມັ່ງຄັ່ງໃຫ້ເຮົາໄດ້ໃນເດືອນລະເທົ່າໃດ ເທົ່າໃດ ເທົ່າໃດ. ອັນນີ້ຄືເປົ້າໝາຍຂອງເຮົາ. ສົມມຸດວ່າເຮົາຊັດເຈນແລ້ວ ເດືອນໜຶ່ງຈະຕ່ຳສຸດ 10,000 ໂດລາເບາະ ຫຼືວ່າເທົ່າໃດ, ເຮົາມີຄວາມຊັດເຈນເນາະ. ສົມມຸດວ່າເຮົາມີເປົ້າໝາຍຊັດເຈນແລ້ວ, ແນ່ນອນເຮົາສາມາດທີ່ຈະກະແຕກຂະແໜງເປົ້າໝາຍຕົວນີ້ເນາະ, ອາດຈະເປັນເປົ້າໝາຍຕົວນີ້ 10,000 ໂດລາຕໍ່ເດືອນເນາະ, ເຮົາແຕກຂະແໜງເນາະ ເປັນເປົ້າໝາຍໄລຍະສັ້ນ ໃນ 10,000 ໂດລາຕໍ່ເດືອນທີ່ເຮົາຕ້ອງເຮັດໃຫ້ໄດ້ໃນຊ່ວງອາຍຸຕອນນີ້, ເຮົາຄວນທີ່ຈະມີວິທີແບບໃດ ຫຼືເຮົາຄວນທີ່ຈະຮຽນ ຈະເພີ່ມຄວາມຮູ້ຄວາມສາມາດ ທັກສະໃນດ້ານໃດ ເພື່ອທີ່ຈະໃຫ້ມາພ້ອມກັບເປົ້າໝາຍທີ່ເຮົາຕັ້ງມ້ຽນໃນຊ່ວງຕອນນີ້ ທີ່ເຮົາຄວນເຮັດມັນໃຫ້ໄດ້ ແລະ ກໍເຮົາຄວນທີ່ຈະສ້າງລະບົບຂອງຕົວເອງແບບໃດ, ເຮົາຄວນທີ່ຈະເພີ່ມວິໄນ, ມີວິໄສທັດຕໍ່ເປົ້າໝາຍຂອງເຮົາ ແລະ ກໍເນັ້ນພວກສິ່ງເຫຼົ່ານີ້ໃຫ້ມັນໄດ້ມາຊຶ່ງສິ່ງທີ່ເຮົາຕ້ອງການກັບເປົ້າໝາຍນັ້ນໄດ້ແນວໃດ. ເພາະວ່າຂ້ອຍຮູ້ສຶກວ່າ ການແບ່ງເປົ້າໝາຍເນາະ ມັນມີຄວາມແບບ ຂ້ອຍຮູ້ສຶກວ່າມັນເປັນລະບົບ, ຂ້ອຍຮູ້ສຶກວ່າ ຂ້ອຍບໍ່ຮູ້ຈັກຄືກັນເນາະ ຈະເອີ້ນວ່າແນວໃດ. ການທີ່ເຮົາມີເປົ້າໝາຍ ຂ້ອຍຮູ້ສຶກວ່າແຕ່ລະຄົນເນາະ ມັນມີລະບຽບ. ຂ້ອຍຮູ້ສຶກວ່າໂລກມັນງາມ, ໂລກມັນດີຫຼາຍເນາະ. ແລະກະຢາກໃຫ້ທຸກໆຄົນເນາະ ຄຳນຶງເຖິງເນາະວ່າການທີ່ເຮົາມີເປົ້າໝາຍເນາະ, ພຽງແຕ່ເຮົາມີເປົ້າໝາຍໜ້ອຍໜຶ່ງເດີທຸກຄົນ, ຮູ້ສຶກວ່າລະບຽບເນາະ, ຄົນນັ້ນມັນຈະເປັນຄົນໃໝ່ທັນທີນະ. ຄົນນັ້ນເຂົາຈະເປັນຄົນ, ເຂົາຈະຮູ້ຄວາມໝາຍຂອງການມີຊີວິດຢູ່, ຮູ້ຄວາມໝາຍຂອງການໃຊ້ຊີວິດ, ຮູ້ຄຸນຄ່າກັບສິ່ງທີ່ເຮົາໄດ້ຮຽນຮູ້ມາ, ກັບສິ່ງທີ່ເຮົາກຳລັງແບບມີຄວາມພະຍາຍາມມາ, ຮູ້ຄຸນຄ່າຂອງມັນ. ເຖິງວ່າສິ່ງນັ້ນມັນຈະອອກຜົນແບບຕາມທີ່ເຮົາຕັ້ງເປົ້າໝາຍນັ້ນ ມັນເກີນຄາດ ຫຼືວ່າມັນແບບ ມັນໄດ້ຍິ່ງໃຫຍ່ນັ້ນ, ຮູ້ສຶກວ່າ ໂອ້ ຄຸນຄ່າທີ່ເຮົາໄດ້ມານັ້ນ ມັນຍິ່ງໃຫຍ່ເສຍເຫຼືອເກີນກວ່າທີ່ຜົນລັບທີ່ເຮົາເຫັນທີ່ເມື່ອເຮົາໄດ້ມັນມາ. ກໍຄື ກໍມີສອງຢ່າງນີ້ເນາະ, ຂ້ອຍບໍ່ຮູ້ວ່າຂ້ອຍເວົ້າຕົງປະເດັນຫຼືບໍ່ເນາະ, ເພາະວ່າຂ້ອຍກໍບໍ່ໄດ້ຂຽນ ບໍ່ໄດ້ວາງແຜນວ່າຈະເວົ້າແບບໃດເນາະ. ກໍມີສອງຢ່າງເນາະ, ມີຂໍ້ເສຍຢູ່ສອງຢ່າງທີ່ຂ້ອຍຢາກມາເວົ້າ ກໍຄື ໜຶ່ງເນາະ ຄົນທີ່ເປັນ introvert ນັ້ນກໍຄືລະບົບ, ເຮົາຕ້ອງມີລະບົບ. ຖ້າເຮົາບໍ່ມີລະບົບນີ້ ມັນຄືຂໍ້ເສຍໃຫຍ່ເນາະ. ຢ່າງເຊັ່ນ ເຮົາຢູ່ຜູ້ດຽວເນາະ ເຮົາອາດຈະມີແບບລັອກແລັກ ຢາກຫຼິ້ນເກມ ຫຼືວ່າຢາກຈະໄປນີ້ໄປນັ້ນ ຫຼືວ່າຢາກຈະນອນຢ່າງດຽວຈັ່ງຊີ້ ມັນກໍຈະເຮັດໃຫ້ເຮົາແບບ ເວລາຕອນນັ້ນກໍບໍ່ມີຄວາມໝາຍເນາະ, ກໍເຮັດໃຫ້ຈິບຫາຍຢ່າງດຽວເນາະ. ແລ້ວກໍສອງຄືເປົ້າໝາຍເນາະ, ເປົ້າໝາຍມັນຄືຕົວໜຶ່ງທີ່ຈະມາຜັກດັນໂຕເຮົາເນາະ. ຂ້ອຍຄິດ ສຳລັບຂ້ອຍເອງເນາະ ເວລາທີ່ຂ້ອຍມີເປົ້າໝາຍເນາະ ສິ່ງໜຶ່ງທີ່ຂ້ອຍຮູ້ສຶກວ່າ ຂ້ອຍມີພະລັງບວກ, ຂ້ອຍ ຂ້ອຍມີໄຟ ເພີ່ມວິໄນ ວິໄສທັດຕ່າງໆເນາະ, ມັນມີຫຼາຍໆຢ່າງທີ່ມັນເຂົ້າມາໃນຕົວເຮົາ ໃນຊ່ວງທີ່ເຮົາຄິດກ່ຽວກັບເປົ້າໝາຍນັ້ນໆເດ້ທຸກຄົນ. ຢ່າງເຊັ່ນ ຂ້ອຍຢາກອ່ານໜັງສື ຂ້ອຍຕ້ອງມີວິໄນເດ້, ຂ້ອຍຕ້ອງອ່ານໜັງສືເຫຼັ້ມນີ້ ເພາະວ່າຕອນນີ້ເນາະ ຂ້ອຍກໍກຳລັງອ່ານໜັງສືເນາະ, ເພາະວ່າຂ້ອຍອ່ານໜັງສືຫຼາຍຢ່າງເນາະ, ເພາະວ່າຂ້ອຍມີໝູ່ເນາະ ທີ່ເຂົາມີໜັງສືຫຼາຍໆຢ່າງທີ່ໃຫ້ຂ້ອຍຢືມເນາະ, ແລ້ວກໍຂ້ອຍກໍໄດ້ສັ່ງຊື້ທາງອອນລາຍແດ່. ຮູ້ສຶກວ່າ ເວລາວ່າງຂອງຂ້ອຍມີຢູ່ສອງຊ່ວງ ຄືຊ່ວງຕອນເຊົ້າກັບຊ່ວງຕອນຄ່ຳ. ດັ່ງນັ້ນເນາະ ຊ່ວງຕອນກາງເວັນຂ້ອຍກໍຕ້ອງເຮັດວຽກເນາະ ເພື່ອທີ່ຈະ ເພາະວ່າເຮົາຕ້ອງມີຄວາມຮັບຜິດຊອບຫຼາຍໆຢ່າງເນາະ ທີ່ເຮົາຕ້ອງໃຊ້ເງິນເນາະ. ແລ້ວກະການທີ່ຂ້ອຍໄດ້ອ່ານໜັງສື ຂ້ອຍຮູ້ສຶກວ່າ ມັນເປັນຈິດໃຈຂອງຂ້ອຍ, ມັນຄືການເຕີມເຕັມສິ່ງທີ່ເຮົາຮູ້ສຶກວ່າມັນວ່າງເປົ່າເນາະ, ແລະ ການໜັງສືຕົວນີ້ມັນສາມາດເຕີມເຕັມໄດ້. ຂ້ອຍກໍເລີຍຢາກອ່ານໜັງສືເນາະ, ຂ້ອຍກໍເລີຍຮູ້ສຶກວ່າ ຂ້ອຍມີວິໄນພໍເນາະ, ຂ້ອຍມີວິໄນ, ຂ້ອຍເລີ່ມຮູ້ສຶກວ່າວິໄນຂອງຂ້ອຍເນາະ ມັນເລີ່ມເປັນຕົນເປັນໂຕເນາະ, ແຕ່ວ່າຂ້ອຍຮູ້ສຶກວ່າວິໄນມັນໜ້າຈະເປັນແບບຄ້າຍໆທີ່ວ່າ ຂ້ອຍບໍ່ສາມາດທີ່ຈະຕັດສິນວ່າຂ້ອຍມີວິໄນລຽບຮ້ອຍແລ້ວ, ແຕ່ຂ້ອຍຄິດວ່າຂ້ອຍຮູ້ຈັກຄຳວ່າວິໄນ ແລະ ກໍກຳລັງຈະຕີຄວາມໝາຍວິໄນໄດ້ດີ ແລະ ດີຍິ່ງຂຶ້ນໄປເລື້ອຍໆເນາະ. ເພາະວ່າຄຳວ່າວິໄນ ຂ້ອຍຕີຄວາມໝາຍວ່າຈົນກວ່າລົມຫາຍໃຈສຸດທ້າຍທີ່ຂ້ອຍໄດ້ໃຊ້ຊີວິດກັບສິ່ງນັ້ນໄປເລື້ອຍໆ, ນັ້ນຄືວິໄນທີ່ມີຄວາມໝາຍເຕັມປ່ຽມເນາະ ທີ່ມີຄວາມສົມບູນແບບຂອງມັນເນາະ. ຖ້າມື້ນີ້ເນາະ ຂ້ອຍບອກວ່າຂ້ອຍມີວິໄນ ແລະ ກະໃນມື້ໜຶ່ງເນາະ ຂ້ອຍອາດຈະມີເລື່ອງອື່ນມາລົບກວນ ແລ້ວກໍຂ້ອຍກໍອາດຈະປ່ອຍວາງເລື່ອງນີ້ ແລະ ກະບາງທີເລື່ອງນີ້ມັນຍັງສຳຄັນເນາະ ແລະ ກະເລື່ອງນັ້ນທີ່ຂ້ອຍເຮັດ ຂ້ອຍຈະມີວິໄນກັບເລື່ອງນັ້ນ ຫຼື ບໍ່ມີ. ອັນນີ້ຂ້ອຍກໍຕ້ອງຕີຄວາມໝາຍອີກຢ່າງໜຶ່ງເນາະ ເພາະວ່າວິໄນມັນຄືສິ່ງທີ່ເຮົາຄວນທີ່ຈະເຮັດມັນເປັນປະຈຳເນາະ, ແຕ່ວ່າເຮົາຮູ້ຈັກຄວາມໝາຍໃນຄ່າວໆຂອງວ່າຄຳວ່າວິໄນ, ແຕ່ຄວາມໝາຍທີ່ເຮົາຢາກຈະມາຕີໃນຕົວຕົນທີ່ເຮົາຄິດວ່າວິໄນທີ່ແທ້ຈິງນັ້ນ ມັນຄວາມໝາຍກັບການທີ່ເຮົາເປັນຕົວຕົນຂອງຕົວເອງນັ້ນ ມັນຄືແບບໃດເນາະ ໃນຊີວິດຂອງເຮົາເນາະ. ເຊິ່ງມັນອາດຈະມີຄວາມໝາຍກວ່າທີ່ຕຳລາບອກຕາມ ຫຼືວ່າກວ່າຄວາມໝາຍຂອງຄຳວ່າວິໄນ. ມັນອາດຈະມີເພີ່ມຄຸນຄ່າ, ມັນອາດຈະເພີ່ມເຄື່ອງເລັກໆນ້ອຍໆ ແຕ່ມັນເຕັມປ່ຽມດ້ວຍຄຳວ່າຄວາມໝາຍເນາະ, ຄຸນຄ່າຂອງມັນທີ່ເຮົາໄດ້ໃສ່ໄປ, ເຮົາເອົາຈິດໃຈໃສ່ລົງໄປ, ເອົາຄວາມພະຍາຍາມ, ເອົາຄວາມຄິດ, ເອົາຕົວຕົນທີ່ເຮົາມີໃສ່ລົງໄປໃນຄຳວ່າວິໄນເນາະ. ກໍປະມານນີ້ທຸກຄົນ, ກໍສຳລັບຄລິບວິດີໂອນີ້ເນາະ ກໍບໍ່ຮູ້ວ່າທຸກຄົນໄດ້ມາຟັງຈົນຮອດໃນຕອນນີ້ຫຼືບໍ່ເນາະ, ກໍຝາກທຸກຄົນເນາະ ມາຄອມເມັນເລີຍເນາະ, ຄອມເມັນແບບໃດກໍໄດ້ເນາະ ໃນກຸ່ມຂອງການຄອມເມັນເນາະ. ຂ້ອຍຢາກໃຫ້ທຸກຄົນເນາະ ມີສ່ວນຮ່ວມເນາະ, ແຊັດຫາກັນເນາະ, ມີເລື່ອງຫຍັງເຮົາສາມາດທີ່ຈະໂອ້ລົມກັນໄດ້. ແລ້ວກໍຂ້ອຍກໍຄືຂ້ອຍມັກຫຼາຍເນາະ ກ່ຽວກັບສິ່ງທີ່ເຮົາໄດ້ເຮັດຕອນນີ້ ມື້ນີ້ເນາະ. ຮູ້ສຶກວ່າສິ່ງທີ່ເຮົາໄດ້ເວົ້າໃນມື້ນີ້ເນາະ ມັນອາດຈະເປັນເລື່ອງໜຶ່ງທີ່ອາດຈະເບສິກທົ່ວໄປ ທຳມະດາທົ່ວໄປ, ແຕ່ຮູ້ສຶກວ່າການທີ່ເຮົາໄດ້ໃສ່ໃຈກັບເລື່ອງເລັກໆນ້ອຍໆ ເຊິ່ງເລື່ອງນີ້ມັນເປັນເລື່ອງສຳຄັນເນາະ, ມັນດີຫຼາຍ. ສ່ວນການທີ່ເຮົາໄດ້ເວົ້າກ່ຽວກັບເລື່ອງແບບນີ້ ຮູ້ສຶກວ່າມັນດີຫຼາຍເນາະ. ຢາກທີ່ຈະສົ່ງຕໍ່ ຫຼືວ່າຢາກທີ່ຈະສ້າງກຸ່ມສັງຄົມເນາະ ທີ່ເວົ້າກ່ຽວກັບເລື່ອງແບບນີ້ເນາະ. ເລື່ອງທີ່ມັນສະໜຸກສະໜານກໍມີຫຼາຍໆເລື່ອງເນາະ ທີ່ຄົນອື່ນເຮັດເນາະ, ແຕ່ວ່າເຮົາຮູ້ສຶກວ່າເລື່ອງນີ້ເຮົາກໍຢາກທີ່ຈະມາເວົ້າເນາະ, ເຫັນໃນຄວາມສຳຄັນ, ເຫັນປະເດັນໃນຄວາມສຳຄັນ ແລະກະໃນສິ່ງທີ່ເຮົາເວົ້າຕົວນີ້ ມັນຄືຕົວຕົນທີ່ເຮົາເປັນເນາະ. ຍິ່ງເຮົາເວົ້າສ່ຳໃດ ເຮົາຮູ້ສຶກວ່າຂ້ອຍກໍໄດ້ຮັບ, ຂ້ອຍກໍໄດ້ໃຫ້ ແລະ ຂ້ອຍກໍໄດ້ເປັນຫຼາຍກວ່າສິ່ງທີ່ຂ້ອຍເກັບມ້ຽນເນາະ. ຍິ່ງຂ້ອຍເວົ້າ ຂ້ອຍຮູ້ສຶກວ່າຕົວເອງເພີ່ມພະລັງ, ມັນຍິ່ງເພີ່ມພະລັງໃຫ້ກັບຂ້ອຍເອງ, ມັນຍິ່ງເຮັດໃຫ້ຂ້ອຍຮູ້ສຶກດີ, ມັນຍິ່ງເຮັດໃຫ້ຂ້ອຍມີວິໄນຕໍ່ຕົວເອງ, ເຮັດໃຫ້ຂ້ອຍມີອະຄະຕິໃນເລື່ອງນີ້ ໃນແບບດີໆນັ້ນແບບໃດ. ຂ້ອຍຮູ້ສຶກວ່າມັນດີຫຼາຍໆຢ່າງກັບຕົວເອງ, ແລະ ຂ້ອຍກໍຮູ້ສຶກວ່າ ເລື່ອງແບບນີ້ເຮົາສາມາດທີ່ຈະສົ່ງຕໍ່ຄວາມດີ ຫຼືວ່າເຮົາສາມາດທີ່ຈະສ້າງສັງຄົມໄດ້, ຂ້ອຍກໍເລີຍຢາກຈະມາເຮັດເນາະ. ແຕ່ກໍບໍ່ຮູ້ວ່າຂ້ອຍຈະມີເວລາໃນການເຮັດພອດແຄສນີ້ຫຼືບໍ່ເນາະ, ແຕ່ກໍຈະພະຍາຍາມແບ່ງເວລາເນາະ ຕົວເອງເນາະ ໃນການເຮັດພອດແຄສ. ຂ້ອຍຮູ້ສຶກວ່າການເຮັດພອດແຄສມັນກໍດີເນາະ, ແຕ່ ເປົ້າໝາຍຫຼັກໆໃນການເຮັດພອດແຄສຂອງຂ້ອຍເນາະ ນັ້ນກໍແມ່ນເນາະ ຂ້ອຍແມ່ນຢາກເຮັດພອດແຄສເພື່ອທີ່ຢາກໃຫ້ກຸ່ມຄົນເນາະ ເລັກໆນ້ອຍໆເນາະ ທີ່ເຂົາຕ້ອງການວ່າ ເຂົາບໍ່ຢາກໃຫ້ທຸກຄົນແບບອ້າງວ້າງເນາະວ່າ ເສັ້ນທາງທີ່ເຮົາເດີນນີ້ ເຮົາບໍ່ໄດ້ເດີນຜູ້ດຽວເນາະ ມີຫຼາຍໆຄົນທີ່ເຂົາເດີນເນາະ ແລ້ວກະຂ້ອຍກໍຢາກທີ່ຈະເອົາປະສົບການທີ່ຂ້ອຍມີ ແລ້ວເອົາມຸມມອງທີ່ຂ້ອຍມີເນາະ ມາເວົ້າໃນສິ່ງທີ່ຂ້ອຍຄິດເນາະ ແລ້ວກະເລື່ອງທີ່ຂ້ອຍເວົ້າ ຂ້ອຍກໍບໍ່ຮັບປະກັນວ່າ ທຸກຄົນຈະໄດ້ປະໂຫຍດຈາກມັນຫຼືບໍ່ ແຕ່ສິ່ງທີ່ຂ້ອຍຮູ້ວ່າ ເລື່ອງນີ້ມັນເປັນເລື່ອງໜຶ່ງທີ່ສຳຄັນເນາະ ສຳຄັນຫຼາຍຕໍ່ຊີວິດຂອງເຮົາ ມັນຄືຊີວິດ ມັນຄືອະນາຄົດ. ແຕ່ພຽງແຕ່ເຮົາຄິດວ່າເລື່ອງແບບນີ້ເນາະ ມັນເປັນເລື່ອງໜຶ່ງທີ່ແບບ ເວົ້າແລ້ວມັນຕ້ອງໃຊ້ຫຼັກການ ເວົ້າແລ້ວມັນຕ້ອງໃຊ້ແບບອັນນີ້ອັນນັ້ນ ອັນນີ້ອັນນັ້ນ ອັນນີ້ເປັນມຸມມອງທີ່ເຮົາຄິດເນາະ ແຕ່ຄິດວ່າ ເຮົາຄິດເລື່ອງນັ້ນໃຫ້ມັນຍາກເກີນໄປເນາະ. ຂ້ອຍຄິດວ່າເຮົາຄວນທີ່ຈະຄິດໃຫ້ມັນງ່າຍໆເນາະ ເຮົາບໍ່ຄວນທີ່ຈະແບບໃສ່ໃຈ ໂອ້ ອັນນີ້ນີ້ ມັນຕ້ອງຄິດເປັນລະບົບ ມັນຕ້ອງມີຫຼັກການແບບນີ້ ແບບນີ້. ຂ້ອຍຄິດວ່າອັນນັ້ນ ເຮົາບໍ່ໄດ້ເປັນຄົນທີ່ຈະມາສ້າງຫຼັກການ ເປັນຄົນທີ່ຈະມາສ້າງລະບົບກັບປະໂຫຍກຕົວນີ້ເນາະ ແຕ່ວ່າເຮົາເປັນຄົນທີ່ຈະພະຍາຍາມທີ່ຈະຮູ້ວ່າປະໂຫຍກຕົວນີ້ມັນຕີຄວາມໝາຍແບບໃດ ແລ້ວກໍມາເວົ້າມາສົນທະນາກັນ. ຂ້ອຍຄິດວ່າອາດຈະເປັນມຸມມອງຄວາມຄິດໃນຮູບແບບໜຶ່ງເນາະ ແຕ່ຂ້ອຍເຊື່ອວ່າໃນທຸກໆຮູບແບບທີ່ເຮົາມີຄວາມຄິດ ແລະ ໄດ້ແຊກັບຄວາມໝາຍຂອງປະໂຫຍກນັ້ນ ຂ້ອຍຄິດວ່າ ອັນນັ້ນມັນຄືວິທີທີ່ຂ້ອຍຮູ້ສຶກວ່າຂ້ອຍມີຄວາມສຸກ ແລະ ຮູ້ສຶກວ່າໂລກຕົວນັ້ນມັນມີຄວາມໝາຍຍິ່ງຂຶ້ນ, ຄຸນຄ່າຂອງການໃຊ້ຊີວິດມັນເພີ່ມຂຶ້ນໄປເລື້ອຍໆເນາະ. ກໍເວົ້າແລ້ວຍາວເນາະ, ກໍຈົບພຽງເທົ່ານີ້, ກໍດຽວພົບກັນກັບຄັ້ງຕໍ່ໄປເນາະ.